ດວ່າຈັ່ງໃດ? ໃນກະດາດວ່າ ອັນ ຝານ ແລ້ວກໍທຸບໆຕົ້ມ. ແມ່ນຫວານລິດສະດວງພາຍໃນ ພາຍນອກບໍ່ຄັບ? ພາຍນອກ ພາຍນອກ. ຄັບ ຕົວນັ້ນເອົາໄຂ່ ຄັນມັນໄຂ່ໃຫຍ່ຂະໜາດນີ້ກໍເອົາໄຂ່ດຽວ ຫຼືວ່າຫົວດຽວນ້ອຍໆຫັ້ນລະ. ອໍ ພໍທຸບໆແລ້ວກໍເອົາໄປແປະ ແປະກາງເວັນກໍໄດ້ ຫຼືກາງຄືນກໍໄດ້. ຫວານລິດສະດວງຊະນິດຕົ້ມ ແລ້ວກໍເອົາວິທີຕົ້ມກໍຄືນ້ຳປະມານ 1 ລິດ ຫຼື 2 ລິດກໍໄດ້. ນ້ຳປະມານ 1 ລິດ ຫຼືວ່າ 2 ລິດເນາະ. ຄັບ ແລ້ວກໍໃສ່ທຽນໜ້ອຍໆໜຶ່ງເດ້ ບໍ່ຕ້ອງໃສ່ຫຼາຍ. ໂຕນີ້ເນັ້ນໆກໍເອົາສະເພາະແຄ່ຮັກສາລິດສະດວງພາຍໃນ ພວກລຳໄສ້ອັກເສບ ພວກກະເພາະເປັນແຜອັກເສບພາຍໃນນີ້ ມັນຊິຊ່ອຍຮັກສາແຜ ສະໝານແຜໃນລຳໄສ້ ໃນກະເພາະທັງໝົດເລີຍ. ຄັບ ຄັບ. ແລ້ວກະລິດສະດວງຈະມູກກະເຊົາ ເຂົາເອີ້ນວ່າໄຊນັດ. ອໍ ໂດຍໆ. ພວກກັບພວກໄອ້ທີ່ມົດລູກຢ່ອນ ພວກທີ່ວ່າ ໄອ້ທີ່ພວກຄອດລູກ ພວກຕົກຂາວ ພວກຮອບເດືອນມາບໍ່ປົກກະຕິ ໝາຍຄວາມວ່າມົດລູກບໍ່ປົກກະຕິນີ້ລະ. ອໍ ແລ້ວກະເອົາໄຂ່ມັນກະໄດ້ ຫຼືຫົວມັນ ທຸກສ່ວນຂອງຫວານນັ້ນ ຫວານພໍປະມານ ແລ້ວກະຕົ້ມກິນ ພວກມົດລູກມັນກະຊິເຊົາເລີຍ. ເຈັບໃນທ້ອງນີ້ ວ່າກະເພາະບໍ່ແນ່ ຂຶ້ນມາ ເວລາຍາມມັນຂຶ້ນກໍຂຶ້ນແຮງ ປາກບໍ່ໄດ້ ໃນລີ້ນໃນສົບຂ້ອຍນີ້ເປັນແຮງ ກິນກໍບໍ່ໄດ້ ເຂົ້ານ້ຳມັນໂພງ ມັນເປັນຂຸມຂາວໆ. ເຈົ້າເຈັບມານີ້ຈັກມື້ຈັກວັນນະ? ຂ້ອຍເຈັບຫຼາຍມື້ແລ້ວ ໂຕນີ້ນີ້. ຫຼາຍມື້ ໄດ້ບໍ່ປີ? 2-3 ປີແລ້ວ ຂ້ອຍເຈັບນີ້. ຄືບໍ່ແມ່ນເນັ້ນໃນການຂາຍຢາ ເນັ້ນແນະນຳຮັກສາ ຢາກໃຫ້ຄົນທັງຫຼາຍທົ່ວໆໄປ ທັງໄທທັງລາວນີ້ ໄປຫາຢາດ້ວຍຕົນເອງ. ຄັບຜົມ. ຈິງໆນະ ມັນມີຢູ່ທົ່ວໄປ ພຽງແຕ່ບໍ່ຮູ້ຊື່ໆ. ແມ່ນໆ ຄັບ. ຖ້າໂທມາ ມາ ບັດນີ້ພີ່ນ້ອງເອີຍເນາະ ເປີດພາບມາກັບພີ່ເດີ ກະຢູ່ທາງບ້ານລິເຈືອງນຳພີ່ນ້ອງເນາະ ຂຶ້ນກັບເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ໄດ້ມີທາງ FC ຫຼືວ່າທາງຜູ້ໃຫຍ່ໃຈດີເພິ່ນແຫຼະ ພີ່ນ້ອງເອີຍເນາະ ເພິ່ນຢູ່ຕ່າງປະເທດ ຫຼືວ່າຢູ່ທີ່ປະເທດໄທເນາະ ພີ່ນ້ອງເນາະ ເພິ່ນໄດ້ຝາກຢານຳພີ່ນ້ອງ ຢາກໍຄືຢາປົວໂລກເລີຍນະພີ່ນ້ອງເນາະ. ເພາະວ່າທີແລກທີ່ວ່າບ່າວໂກໄດ້ເວົ້ານຳ FC ຫຼືວ່າຖ່າຍນຳ ຖ່າຍຄລິບໃນມື້ນັ້ນເນາະພີ່ນ້ອງເນາະ ເພາະວ່າມີ FC ເພິ່ນວ່າຢາກຊ່ວຍຄົນທີ່ວ່າປ່ວຍໂລກນັ້ນໂລກນີ້ເນາະພີ່ນ້ອງເນາະ ເປັນໂລກລິດສີດວງ ເປັນມົດລູກ ເພຍມົດລູກອີ່ຫຍັງຫັ້ນນະພີ່ນ້ອງເນາະ ເພິ່ນກະມີຫວານມີຢາເນາະພີ່ນ້ອງເນາະ. ມື້ນີ້ກະເພິ່ນໄດ້ສົ່ງຢານັ້ນມາທາງບ່າວໂກນຳພີ່ນ້ອງເນາະ. ກະສົ່ງມາຮອດແລ້ວເດີພີ່ນ້ອງເດີ ເພາະວ່າມື້ນັ້ນກະໄດ້ຖ່າຍຄລິບ ມື້ທີ່ເຮົາໄດ້ຖ່າຍຄລິບນັ້ນນະ ເພິ່ນສົ່ງມາແລ້ວເນາະພີ່ນ້ອງເນາະ. ຢານີ້ເປັນກ່ອງຈັ່ງຊີ້ເລີຍ ເຫັນບໍ່? ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ມີ FC ເພິ່ນຝາກຫວານຝາກຢາມາແຕ່ຕ່າງປະເທດພຸ້ນແຫຼະພີ່ນ້ອງ. ບໍ່ແມ່ນວ່າປະເທດໃກ້ ປະເທດໄກພີ່ນ້ອງ ກໍເປັນຈາກປະເທດໄທເຮົານີ້ແຫຼະພີ່ນ້ອງ. ເປັນຫວານເປັນຢາ ເພິ່ນຝາກມາທາງອະນຸສິດ ຂົນສົ່ງອະນຸສິດເນາະພີ່ນ້ອງ. ນີ້ ຈາກອີ່ຫຍັງນະ ເມືອງໜອງຄາຍບໍ ເພິ່ນຝາກມາ ແຕ່ວ່າເຄື່ອງນີ້ກໍຮອດພຸ້ນແຫຼະ ຕັ້ງແຕ່ວັນທີ 14 15 ພຸ້ນແຫຼະ ປະມານນັ້ນເນາະພີ່ນ້ອງເນາະ. ດຽວຊິແກະໃຫ້ອັນນັ້ນ ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເພາະວ່າຢານີ້ເພິ່ນໄດ້ຝາກທາງບ່າວໂກມາເນາະພີ່ນ້ອງເນາະ ເພິ່ນວ່າໃຫ້ໄປຊ່ວຍຮັກສາ ພ ຜູ້ໜຶ່ງແດ່ເນາະ ພີ່ນ້ອງນະ. ກະຄົນນີ້ກະຄົນທີ່ເຮົາຮັກສາກະເປັນຢູ່ບ້ານບ່າວໂກເດີ ພີ່ນ້ອງເດີ. ພໍດີເພິ່ນຝາກມາເນາະ ເພິ່ນຝາກຢາທາງບ່າວໂກມາ ພີ່ນ້ອງ. ນີ້ແຫຼະຢານີ້ ນີ້ກໍຄືເຮືອນຜູ້ທີ່ບ່າວໂກນັ້ນ ເພາະວ່າເພິ່ນໃຫ້ໄປຊ່ວຍຮັກສາເນາະ ພີ່ນ້ອງເນາະ ເພາະວ່າແມ່ເພິ່ນເປັນລິດສີດວງເນາະ. ນີ້ເປັນຢາ ດຽວເຮົາໄປໄຂ ຫຼືວ່າໄປແກະຢູ່ເທິງເຮືອນນຳເຂົາເລີຍເນາະ ພີ່ນ້ອງເນາະ. ໂອ້ຍ ເປັນບາດເປັນຢາເນາະ ເພິ່ນຝາກເປັນກະຕ່າຈັ່ງຊີ້ເລີຍ ພີ່ນ້ອງເນາະ. ແລ້ວກະຊິໄດ້ ດຽວກະຊິໄດ້ໂທຫາເພິ່ນ ຜູ້ທີ່ ຫຼືວ່າຜູ້ໃຫຍ່ຫັ້ນ ເພິ່ນຢູ່ຝັ່ງໄທນັ້ນເນາະ ພີ່ນ້ອງເນາະ ວ່າວິທີໃຊ້ວິທີກິນນັ້ນເອງເນາະ ພີ່ນ້ອງເນາະ. ເພິ່ນຝາກຢາມານີ້ປະມານສາມຊະນິດບໍ ທີ່ບ່າວໂກໄດ້ເຈີ ສາມຊະນິດ ເປັນລິດສີດວງພາຍໃນ ແລ້ວກະຊິລິດສີດວງພາຍນອກແດ່ ພີ່ນ້ອງເນາະ. ແຕ່ວ່າບໍ່ທັນຮູ້ວິທີກິນຄືກັນ ພີ່ນ້ອງ. ດຽວກະຊິໂທຫາເພິ່ນວ່າວິທີກິນ ຫຼືວ່າວິທີໃຊ້ແບບໃດນະ ພີ່ນ້ອງເນາະ. ຈ໊ະເອ ສະບາຍດີເປັນບໍ່? ສະບາຍດີບໍ່ເປັນດອກ. ພີ່ມາຮອດເລີຍ ຢາກມືດເນາະ. ຢາກມືດໆແດ່ ພີ່ນ້ອງເອີຍ. ອຶບ ມາເລະຄັນມາ. ອຶບ ມາຮອດແລ້ວເດີ ພີ່ນ້ອງເດີ. ດຽວປັບກ້ອງກ່ອນ ມັນຢາກມືດ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກະຮອດແລ້ວເດີ ພີ່ນ້ອງເດີ. ຮອດຄອບຄົວທີ່ວ່າ ອັນນັ້ນ ຜູ້ເພິ່ນປ່ວຍນັ້ນນະ ເປັນໂລກລິດສີດວງນະເນາະ ພີ່ນ້ອງເດີ. ສະບາຍດີແດ່. ສະບາຍດີ. ສະບາຍດີ ສະບາຍດີເປັນບໍ່? ສະບາຍດີ. ໄປ ນົບ ນົບຂຶ້ນເທິງໄວ້ ເປັນຄັນເບິດ ພີ່ນ້ອງເອີຍ ເຕັມຄໍແລ້ວນະ. ບົງໃຫຍ່ ເຕັມແຕ່ບົງ ໄປຖືກອີສັງບັດນີ້ ເປັນບົງ. ມາ ພີ່ນ້ອງເອີຍ ກະເຂົ້າເລື່ອງລາວເຮົາເນາະ ພີ່ນ້ອງເນາະ. ເພາະວ່າທາງ FC ເພິ່ນໄດ້ສົ່ງຢາ ເປັນໂລກອີ່ຫຍັງ? ໂລກລິດສີດວງ ເພິ່ນວ່າ. ນີ້ຕິດໄມໃສ່ອັນນັ້ນນະ ຈະໄດ້ຍິນສຽງຊັດເຈວ ຊັດເຈນ ຊັດແจ๋ວ. ກໍຄື ແນວໃດ? ທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ທາງຕ່າງປະເທດນັ້ນແຫຼະ ພີ່ນ້ອງເນາະ. ນັ່ງດີໆ. ເພິ່ນໄດ້ສົ່ງຢາ ຫຼືວ່າສົ່ງຫວານມາທາງຄອບຄົວນ້ອງສຸກເນາະ ພີ່ນ້ອງເນາະ. ເພາະວ່າເພິ່ນໄດ້ຄຸຍກັບຜູ້ໃຫຍ່ເພິ່ນໄວ້ວ່າ ແມ່ເພິ່ນຫັ້ນເປັນລິດສີດວງ ພີ່ນ້ອງເນາະ ແລ້ວກະປາກເປື່ອຍແດ່ນະ ພີ່ນ້ອງເນາະ. ກະແນະນຳຊື່ຈັ່ງໃດ? ຊື່ຈັນ. ຊື່ຈັນ. ໂດຍ. ອໍ ຊື່ຈັນເນາະ ພີ່ນ້ອງເນາະ. ອັນນັ້ນ ເຈົ້າເປັນໂລກອີ່ຫຍັງນີ້ ເຈົ້າບອກມາເບິ່ງ. ຂ້ອຍເປັນລິດສີດວງ ແລະ ເຈັບໃນທ້ອງນີ້ ວ່າກະເພາະບໍ່ແນ່ ຂຶ້ນມາ ເວລາຍາມມັນຂຶ້ນກໍຂຶ້ນແຮງ ປາກບໍ່ໄດ້ ໃນລີ້ນໃນສົບຂ້ອຍນີ້ເປັນແຮງ. ມັນໂພງບໍ່? ກິນກໍບໍ່ໄດ້ ເຂົ້ານ້ຳມັນໂພງ ມັນເປັນຂຸມຂາວໆ. ບັດນີ້ເຈັບໃນທ້ອງນີ້ ໃສ່ແບບມັນຕີງເລີຍນະ ທ້ອງໃສ່ ກໍວ່າເຈັບມັນຫຍັງ ແຕ່ວ່າຜູ້ໃຫຍ່ວ່າເຈັບເປັນລິດສີດວງຫັ້ນນະ. ເພິ່ນວ່າ ແຕ່ວ່າ ເຈັບຢູ່ໃນທ້ອງໃນເວລາຖ່າຍໜັກ ເປັນເລືອດ ຖ່າຍໜັກຖ່າຍເບົາຫັ້ນທຳມະດາ ຍາມເປັນເລືອດກໍເປັນ ຍາມບໍ່ເປັນກໍບໍ່ເປັນ. ອໍ ຖ່າຍຫັ້ນສະດວກທຸກຄັ້ງ ບໍ່ຄ້າງອີ່ຫຍັງຫັ້ນນະ. ໄດ້ ແບບວ່າບໍ່ຄ້າງບໍ່ຄາເນາະ. ບໍ່. ອໍ ແຕ່ວ່າເວລາມັນຂຶ້ນແຮງຫັ້ນ ປາກກໍບໍ່ໄດ້ ກິນເຂົ້າກໍບໍ່ໄດ້ ກິນແຕ່ເຂົ້າປຽກຊື່ໆຫັ້ນນະ. ແບບມັນອອກໂພງບໍ່ ມັນເປັນ ແມ່ນ ແບບນັ້ນພີ່ນ້ອງເນາະ. ກະມື້ນີ້ເນາະພີ່ນ້ອງເນາະ ກະມີທາງຜູ້ໃຫຍ່ເພິ່ນ ທາງປະເທດໄທນັ້ນແຫຼະພີ່ນ້ອງເນາະ ເພິ່ນໄດ້ຝາກຫວານຝາກຢາມາເນາະ. ເບິ່ງ ໄຂເບິ່ງ ນ້ອງສຸກ ອັນນີ້ຜູ້ນີ້ຊື່ນ້ອງສຸກເນາະພີ່ນ້ອງເນາະ. ອັນນີ້ເປັນຫຼານບໍ່ ແມ່ນບໍ່? ແມ່ນ ຫຼານ. ຕົວນີ້ຫຼານ ລູກອ້າຍ ຫຼານບໍ່ມີພໍ່ມີແມ່ ໄປເບິດ ໜີເບິດ. ຂ້ອຍມາລ້ຽງນີ້. ຮອດແລ້ວພີ່ນ້ອງ ອັນນີ້ນີ້ຢາ ນັ່ງດີໆນີ້ ອັນ ຈັກຢາຫຍັງແດ່ລະ ເພິ່ນຝາກມາ ເປັນສາມຊະນິດບໍ່ເພິ່ນວ່າ. ແມ່ນ. ອັນນ້ອງສຸກໄຂເບິ່ງຫັ້ນ. ນັ່ງດີໆຫັ້ນນະ ບໍ່ຫັ້ນໄປຢູ່ພຸ້ນ. ມີສາມຊະນິດທີ່ເພິ່ນຝາກມານະ ແຕ່ເພິ່ນກໍຊິໄດ້ຂຽນອັນນີ້ນຳເດີພີ່ນ້ອງເດີ ວ່າຊື່ຫວານຊື່ຢານະ ມັນເປັນຫວານຫຍັງ ມີໜັງສືບໍ່ຢູ່ນີ້? ເບິ່ງນີ້ ຕົວນີ້ ຕົວນີ້ຕົວປົວກັນເບົາ ເບິ່ງເນາະພີ່ນ້ອງເນາະ. ນີ້ເປັນຫວານອີ່ຫຍັງເດີ ເພິ່ນຂຽນ ເພິ່ນກໍຊິຂຽນມາຢູ່ດອກພີ່ນ້ອງເອີຍເນາະ. ນີ້ ໂອ້ ຈົນຊິເກີດເລີຍ. ນີ້ເພິ່ນວ່າຂຽນນີ້ ຫວານສັກມົດລູກ ຝານຕົ້ມກິນແທນນ້ຳນະພີ່ນ້ອງເນາະ. ຝານເຈັດຝານ ນີ້ເພິ່ນຂຽນໄວ້ຈັ່ງຊີ້ພີ່ນ້ອງເອີຍ. ແຕ່ເຮົາກໍຍັງບໍ່ທັນຮູ້ວິທີກິນດອກພີ່ນ້ອງເອີຍນະ. ນີ້ເບິ່ງອີກ ຫວານຫຍັງອີກຕົວໜຶ່ງ ອັນນ້ອງ ໄຂ່ຕິ ຊຸບໄຂ່ເບິ່ງຫັ້ນ ຈັກມັນຖືກ ນີ້ພີ່ນ້ອງເອີຍນະ. ນີ້ ຕົວນີ້ເດີ ມັນກະຫວານແໜ້ນ ຕົ້ມກິນແທນນ້ຳ. ນີ້ໆ ພີ່ນ້ອງເອີຍ ແຕ່ກໍຍັງບໍ່ທັນໄດ້ຮູ້ກິນດອກພີ່ນ້ອງເອີຍ ບໍ່ທັນໄດ້ຮູ້ວິທີໃຊ້ວິທີກິນນະພີ່ນ້ອງ. ນີ້ ເພິ່ນວ່າຈະຕົ້ມກິນແທນນ້ຳ. ນີ້ເພິ່ນ ພີ່ນ້ອງ ນີ້ ບັດຕົວນີ້ນີ້ ບັດຕົວນີ້ ນັ່ງດີວະ ບັດຕົວນີ້ຫວານຫຍັງ ໄປເກົາຢູ່ພຸ້ນໄປ. ໃຊ້ເນັ້ນເອົາໄຂມັນ ທຸບໆ ຫໍຜ້າ ເນັ້ນກົ້ນ ມັນກະຊິດີຂຶ້ນ ຫົວມັນໃຫ້ໄປປູກໄວ້. ອໍ ທີ່ຕົວນີ້ພີ່ນ້ອງ ນີ້ ຕົວໄຂ່ກໍຄືແບບນີ້ເນາະພີ່ນ້ອງ. ນີ້ໆ ແບບນີ້ມັນນີ້ ແບບທຸບໆໆ ແລ້ວກໍເອົາຜ້າແພນັ້ນນະ ຜ້າແພສີຫຍັງກໍແລ້ວ ທຸບແລ້ວກໍໄປເນັ້ນໃສ່ໝ່ອງທີ່ວ່າກົ້ນເຮົານັ້ນແຫຼະພີ່ນ້ອງນະ ຫຼືວ່າອຸທະວານບໍ ເຂົາເຈົ້າເອີ້ນແບບນັ້ນ. ສ່ວນຫົວເນາະພີ່ນ້ອງເນາະ ສ່ວນຫົວນີ້ກໍແມ່ນວ່າເອົາໄປປູກກ່ອນນະພີ່ນ້ອງ. ປູກ ປາດໂທ້ ພີ້ ກະຈົນເກີດເລີຍ ງ່າຍໆກໍຄືຈົນມີຮາກມີຫຍັງນັ້ນພີ່ນ້ອງ ມີຍອດເລີຍນີ້. ມີສາມໂລກເນາະພີ່ນ້ອງເນາະ ທີ່ເພິ່ນຝາກມານີ້. ພີ້ ຕົວນີ້ກໍເປັນທຸບໆ ແລ້ວກໍໃສ່ ເນັ້ນໃສ່ຮູທະວານເຮົາພີ່ນ້ອງເອີຍ ຕົວນີ້. ແລ້ວຕົວທີສອງເນາະພີ່ນ້ອງເນາະ ເປັນໂລກລິດສີດວງ ຫຼືວ່າເນັ້ນຕົ້ມກິນພີ່ນ້ອງ. ອັນທີສາມກໍແມ່ນວ່າຫວານສັກມົດລູກພີ່ນ້ອງ ນີ້ ຕົວນີ້. ແຕ່ກໍຍັງບໍ່ທັນຮູ້ວິທີກິນເນາະ ດຽວກໍຊິໂທໃຫ້ເຈົ້າຂອງເພິ່ນ ຜູ້ທີ່ວ່າເພິ່ນຢູ່ປະເທດໄທນັ້ນ ຝາກມານຳພີ່ນ້ອງ ຫຼືວ່າບອກວິທີກິນພີ່ນ້ອງ. ດຽວຊິໂທຫາເພິ່ນກ່ອນ. ມື້ແຫຼະ ເຈົ້າເຈັບມານີ້ຈັກມື້ຈັກວັນນະ? ຂ້ອຍເຈັບຫຼາຍມື້ແລ້ວ ຕົວນີ້ນີ້. ຫຼາຍມື້ ໄດ້ບໍ່ປີ? ເປັນປີແລ້ວ ເປັນ 2-3 ປີແລ້ວ ຂ້ອຍເຈັບນີ້. ຍາມມັນຂຶ້ນ ຂຶ້ນແບບນີ້ ຍາມມັນລົງ ມັນກໍລົງພໍປາກໄດ້ ໄປໄດ້. ອໍ ຍາມມັນຂຶ້ນແຮງ ກິນເຂົ້າກໍບໍ່ໄດ້ ກິນນ້ຳກໍເຈັບ ເວລາເຮົາກືນນ້ຳຫັ້ນ ແບບຄືມັນແທງ ຄືແບບອັນນີ້ຫັ້ນນະ ເຈັບ ບໍ່ໄດ້. ປາກນຳຄົນອື່ນກໍບໍ່ໄດ້. ແບບຄ່ອຍເວົ້າເນາະ. ເອີ ຄ່ອຍ ຈະກືນນ້ຳລາຍກໍຍາກແລ້ວເນາະ. ກືນນ້ຳລາຍກໍເຈັບນະ ບໍ່ໄດ້. ບາງເທື່ອຫັ້ນບັດມັນຂຶ້ນແຮງ ເຕັມປາກ ເຕັມລີ້ນ ເຕັມຟັນແຂ້ວອີ່ຫຍັງຫັ້ນນະ. ມັນໂພງຂຶ້ນເລີຍບໍ່? ໂພງ. ປາ ບັດນີ້ໃສ່ຄໍນີ້ກໍໄຂ່ຫັ້ນນະ. ໄຂ່ເລີຍບໍ່? ແບບມັນເຈັບຄືກັນ ແບບເປັນຕຸ່ມອອກມາບໍ່? ໂດຍ. ຄໍນີ້ບັດເຮົາບາຍແຕ່ນອກນີ້ຮູ້ສຶກວ່າເຈັບຄືກັນ. ບັດກືນອີ່ຫຍັງກໍເຈັບຫັ້ນນະ. ກໍຄືຕອນມັນຫາຍກໍຄືແບບປາກໄດ້ເນາະ. ແບບບັດມັນຫາຍຫັ້ນກໍປາກໄດ້ນຳລູກນຳຫຼານຫັ້ນນະ. ອໍ. ບັດມັນຂຶ້ນແລ້ວ ບັດມັນຂຶ້ນຫັ້ນ ປາກບໍ່ໄດ້ເລີຍ ປາກແລ້ວບໍ່ໄດ້ນຳເຂົາຫັ້ນ. ຊິກິນເຂົ້າກໍຍາກເນາະ. ແຕ່ວ່າຄົນອື່ນຊິຄິດວ່າເຮົາຄຽດອີ່ຫຍັງຫັ້ນ ບໍ່ແມ່ນ ເຮົາເຈັບແຮງຫັ້ນນະ. ແບບວ່າບໍ່ປາກເນາະ. ບໍ່ປາກ. ສົມມຸດວ່າເຫັນໄປໃສພີ່ນ້ອງເອີຍ ເຂົາຖາມວ່າ ເອີຍ ໄປໃສນັ້ນນະ ທາງນີ້ບໍ່ປາກ. ມີແຕ່ອື້ໂລດແນວນັ້ນຫັ້ນນະ. ບໍ່ແມ່ນຫຍັງພີ່ນ້ອງເອີຍ ບໍ່ໄດ້ ກໍຄືເພິ່ນເປັນລິດສີດວງນະພີ່ນ້ອງ ເພິ່ນເປັນລິດສີດວງ ແບບເອີ້ນວ່າເປັນລິດສີດວງພາຍໃນ ຫຼືວ່າລິດສີດວງຢູ່ປາກນັ້ນແຫຼະພີ່ນ້ອງເນາະ. ກໍໄດ້ມີທັງ FC ເພິ່ນ ຫຼືວ່າທາງຜູ້ໃຫຍ່ເພິ່ນ ພີ່ນ້ອງເພິ່ນຢູ່ຝັ່ງໄທ ເພິ່ນກໍໄດ້ຝາກຫວ່ານຝາກຢາມາ ເພາະວ່າເຮົາກໍໄດ້ ກໍຄືບ່າວໂກກໍເຄີຍບອກລາວວ່າ ວ່າລາວເປັນແບບນີ້ ແບບນີ້ ເພາະວ່ານ້ອງສຸກກັບເພິ່ນກໍໄດ້ຄຸຍກັບເພິ່ນຫັ້ນ ໄດ້ແຊັດມາກັບເພິ່ນນະພີ່ນ້ອງ ວ່າແມ່ເພິ່ນຫັ້ນເປັນອີ່ຫຍັງເອີ້ນ ໂພງອອກປາກພີ່ນ້ອງ ແບບວ່າມັນປາກກໍບໍ່ໄດ້ ກິນເຂົ້າກໍບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າເວລາມັນຂຶ້ນແຮງ ແລ້ວກໍເວົ້າອີ່ຫຍັງກໍບໍ່ໄດ້ເລີຍພີ່ນ້ອງເອີຍເນາະ ຊິກິນນ້ຳ ຫຼືວ່າຊິກືນນ້ຳລາຍກໍຍັງບໍ່ໄດ້ເລີຍພີ່ນ້ອງເອີຍເນາະ. ພໍດີເພິ່ນກໍໄດ້ ເພາະວ່າເພິ່ນ ງ່າຍໆກໍຄືເຮົາເອີ້ນວ່າເພິ່ນເປັນໝໍຊະເນາະພີ່ນ້ອງ ໝໍພື້ນບ້ານເຮົານີ້ແຫຼະພີ່ນ້ອງ ມີຫວ່ານມີຢາ ທາງເພິ່ນ ເພິ່ນກໍຢາກຊ່ວຍພີ່ນ້ອງ ຢາກຊ່ວຍ ຫຼືວ່າຢາກຮັກສານັ້ນແຫຼະພີ່ນ້ອງ ຢາກຮັກສາ ເພິ່ນກໍໄດ້ຝາກຫວ່ານ ແລ້ວກໍຝາກຢາເປັນສາມໂລກພີ່ນ້ອງເອີຍເນາະ ເພາະວ່ານ້ອງສຸກເພິ່ນກໍໄດ້ບອກທາງຜູ້ໃຫຍ່ເພິ່ນແບບນັ້ນນະພີ່ນ້ອງ ໜຶ່ງກໍຄືເພິ່ນເວລາຖ່າຍໜັກ ຫຼືວ່າຖ່າຍອັນນີ້ກະຍາມເລືອດອອກກໍມີ ບາງທີກໍບໍ່ມີເນາະພີ່ນ້ອງເນາະ. ດຽວເພິ່ນສະດວກຄຸຍແລ້ວບໍ່ ເພາະວ່າເມື່ອກີ້ເຮົາກໍໄດ້ໂທຫາເພິ່ນພີ່ນ້ອງ ເພິ່ນກໍວ່າຍັງບໍ່ທັນໄດ້ສະດວກຄຸຍ ເພາະວ່າແຕ່ກ່ອນຫັ້ນ ບ່າວໂກກໍເຄີຍຖ່າຍຄລິບ ແລ້ວກໍໂທຫາເພິ່ນນະພີ່ນ້ອງນະ FC ກໍຍັງຈຳໄດ້ຢູ່ບໍ່ ທີ່ວ່າເພິ່ນວ່າເປັນໂລກຫຍັງ ວ່າເຈັບອີ່ຫຍັງ ວ່າເຈັບບ່ອນໃດໃນຮ່າງກາຍນະພີ່ນ້ອງນະ ເພິ່ນກໍວ່າໃຫ້ບອກບ່ອນທີ່ວ່າຕົວເອງເຈັບຫັ້ນມາເນາະພີ່ນ້ອງນະ ດຽວເພິ່ນຊິຫາຫວ່ານຫາຢາໃຫ້ມັນຖືກໝ່ອງທີ່ວ່າເພິ່ນເຈັບນັ້ນເນາະພີ່ນ້ອງເນາະ ວ່າເປັນເຈັບທ້ອງບໍ່ ຫຼືວ່າເປັນລິດສີດວງອີ່ຫຍັງກໍແລ້ວແຕ່ ເພິ່ນກໍຊິຫາຫວ່ານຫາຢາເນາະພີ່ນ້ອງເນາະ ທີ່ວ່າເພິ່ນວ່າໃນມື້ນັ້ນນະພີ່ນ້ອງເນາະ ເພິ່ນວ່າຢາເກືອບທຸກໂລກນັ້ນແຫຼະພີ່ນ້ອງນະ ທີ່ວ່າເພິ່ນຮັກສາໄດ້ ຕິແຕ່ວ່າຊິຫາຢາຢູ່ບ້ານເຮົາ ເອົາງ່າຍໆກໍຄືຢູ່ບ້ານເຮົາກໍມີຄືກັນພີ່ນ້ອງ ຢານະ ແຕ່ຕິແຕ່ວ່າທີ່ເຮົາມັນບໍ່ຮູ້ຫັ້ນນະ ບໍ່ຮູ້ວ່າຢາອັນນີ້ວິທີໃຊ້ວິທີກິນເນາະພີ່ນ້ອງເນາະ ກໍຄືທາງບ້ານເພິ່ນກໍມີ ທາງບ້ານເຮົາກໍມີເນາະພີ່ນ້ອງເນາະ ແຕ່ວ່າເຮົາກໍບໍ່ຮູ້ວິທີກິນ ຫຼືວ່າບໍ່ຮູ້ວິທີຮັກສາພີ່ນ້ອງເນາະ ດຽວເພິ່ນສະດວກແລ້ວ ເຮົາກໍຈຶ່ງຊິໂທຫາເພິ່ນເນາະພີ່ນ້ອງເນາະ. ດຽວຖ່າຍແປັບໜຶ່ງພີ່ນ້ອງເອີຍ. ຄັບ ຄັບຜົມ ສະຫວັດດີຄັບ ຄັບ ຕອນນີ້ກໍຢູ່ບ້ານນ້ອງສຸກແລ້ວ ຫຼືວ່າຜູ້ປ່ວຍນະ ທີ່ວ່າຜູ້ໃຫຍ່ເພິ່ນຝາກຢາມານະ ຕອນນີ້ກໍຢູ່ອັນນີ້ແຫຼະ ນີ້ເດ້. ສະບາຍດີເພິ່ນນະ. ສະບາຍດີພໍ່ໃຫຍ່. ຄັບ ສະຫວັດດີຄັບ. ເປັນຫຍັງວະເນາະ? ອັນນີ້ແຫຼະ ຜູ້ແມ່ ນ້ອງສຸກນັ້ນນະ ຜູ້ທີ່ເພິ່ນປ່ວຍນັ້ນນະ ທີ່ວ່າເປັນລິດສີດວງພາຍໃນນັ້ນນະ ທີ່ວ່າປາກໂປ່ງປາກຫຍັງຫັ້ນນະ. ອັນນີ້ກະ ຄັບ ຢາກະມາຮອດແລ້ວ ແລ້ວກະ ຄັບຜົມ ຊິຖາມອັນນັ້ນ ພໍວິທີກິນນີ້ ນ້ອງສຸກມາຖືກ້ອງໃຫ້ແດ່ ຕົວນີ້ ຕົວນີ້ນີ້ ວິທີກິນແນວໃດ ຕົວນີ້ນີ້? ຕົວນັ້ນໃນກະດາດວ່າຈັ່ງໃດ? ໃນກະດາດວ່າ ອັນ ຝານ ແລ້ວກໍທຸບໆ ຕົ້ມ. ທະນາຄານ ຄັບ ຫວ່ານທຸບໆ ນີ້ແມ່ນຫວ່ານລິດສີດວງພາຍໃນ ພາຍນອກບໍ່ຄັບ? ພາຍນອກ ພາຍນອກ. ຄັບ ຕົວນັ້ນເອົາໄຂ່ ຄັນມັນໄຂ່ໃຫຍ່ຂະໜາດນີ້ກໍເອົາໄຂ່ດຽວ ຫຼືວ່າຫົວດຽວນ້ອຍໆ ຫັ້ນລະ. ອໍ. ເພາະທຸບໆແລ້ວກະເອົາໄປແປະ ແປະກາງເວັນກະໄດ້ ຫຼືກາງຄືນກະໄດ້ ໝາຍຄວາມວ່າເໜັບຫັ້ນນະ. ໂດຍ ໂດຍ ໂດຍ. ຫໍ່ຜ້າຂາວບາງໆ ແລ້ວກະເໜັບເລີຍ ມັນຊິ ອັນນີ້ເຂົາເອີ້ນວ່າຫວ່ານຫົດ. ຫວ່ານຫົດ. ອໍ ຄັບ ຫວ່ານຫົດຄືຮັກສາລິດສີດວງພາຍນອກ. ໂດຍ ໂດຍ ຮັກສາລິດສີດວງພາຍນອກ ໂຕໄຂ່ແບບນີ້ເນາະ ນີ້ ນີ້ເຫັນບໍ່? ຄັບ ໄຂ່ແບບນີ້ ຫຼືວ່າໄຂ່ມັນນັ້ນ ຄັນເປັນໄອ້ພວກ ຄັນມັນເປັນພວກປາກເປື່ອຍ ລິດສີດວງກັບປາກເປື່ອຍໄດ້ເນາະ. ແມ່ນ ອັນນັ້ນກໍຫຍ້ຳໆກໍໄດ້. ໂອ້ ໂຕນີ້ຫຍ້ຳໆ ນະ. ຄັບ ຫຍ້ຳກໍໄດ້ ແຕ່ວ່າໄອ້ໂຕອື່ນນັ້ນກໍໄດ້. ຫຍ້ຳແລ້ວກໍກືນລົງເລີຍບໍ່? ພໍຫຍ້ຳໆແລ້ວກໍພູດຖິ້ມເລີຍ ມັນກໍເຊົາຄັບ ຫຼືວ່າກືນນ້ຳມັນລົງກໍໄດ້. ອໍ ໂດຍ ຫຍ້ຳໆ ແລ້ວກໍພູດຖິ້ມກໍໄດ້ ແລ້ວກໍກືນລົງກໍໄດ້ເນາະ. ຄັບ. ສ່ວນຫົວນີ້ກໍໄປປູກເນາະ ສ່ວນຫົວນີ້ເນາະ. ຈິງໆ ຢາກໃຫ້ອັນ ຕ້ອງປູກໄວ້ ເພື່ອວ່າຫາມັນເປັນອີກ. ໂດຍ ໂດຍ. ກັບອີກຢ່າງໜຶ່ງກໍໄວ້ຖ້າຮັກສາຜູ້ອື່ນຕໍ່ໄປ. ໂດຍ ໂດຍ ມີສາມໂລກພີ່ນ້ອງທີ່ເພິ່ນເອົາມາ. ຄັບ ແລ້ວກໍປະໂຫຍດອີກໂຕໜຶ່ງນັ້ນ ໄອ້ຖ້າເປັນຕາຟາງ ຕາຟ້າຕາຟາງນີ້ ໄອ້ທີ່ໄຂ່ມັນກະເອົາໄປຕົ້ມນ້ຳມັນອຸ່ນ ແລ້ວກໍໃສ່ຕູ້ເຢັນໄວ້ກໍໄດ້ ຫຼືເອົາໄປໃສ່ຕາ ພວກຕາຟາງກໍຊິເຊົາເດີ. ໂອ້ ໂຕໄຂ່ນັ້ນບໍ? ຄັບ ເພາະວ່າມັນເປັນຫວ່ານທິບພະຍາເນດ. ໂດຍ ປະໂຫຍດມັນຫຼາຍຢ່າງ ຫຼືມີດບາດມືບາດຫຍັງນີ້ ເອົາໄປແປະ ມັນຊິຢຸດເລືອດ ເລືອດຊິຢຸດ ໄອ້ເລືອດມັນຊິຢຸດທັນທີເລີຍ ແລ້ວກໍຊິສະໝານແຜໄດ້ດີ. ອໍ ໂດຍ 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 ໂຕນີ້ພີ່ນ້ອງເນາະ ມີສັບພະຄຸນຫຼາຍພີ່ນ້ອງ ມີ ຄັບ ສັບພະຄຸນຫຼາຍຢ່າງຄັບ. ແລະເປັນຫວ່ານມົງຄົນພ້ອມ ໃບມັນງາມໆດອກ. ໂດຍ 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 ບັດອັນໂຕນີ້ເດ ໂຕສັງນີ້ ຫວ່ານເນັ້ນຕົ້ມກິນແທນນ້ຳ. ຫວ່ານ ເປັນຫວ່ານລິດສີດວງບໍ? ແມ່ນໆ. ໂຕນີ້ເປັນຫວ່ານລິດສີດວງຊະນິດຕົ້ມ ແລ້ວກະເອົາວິທີຕົ້ມກະຄືນ້ຳປະມານ 1 ລິດ ຫຼື 2 ລິດກະໄດ້. ນ້ຳປະມານ 1 ລິດ ຫຼືວ່າ 2 ລິດເນາະ. ຄັບ ແລ້ວກະໃສ່ທຽນໜ້ອຍໆໜຶ່ງເດ້ ບໍ່ຕ້ອງໃສ່ຫຼາຍ. ໄດ້ບໍ່ ຂໍ້ໜຶ່ງນີ້ ໄດ້ບໍ່ສ່ຳນີ້ ນີ້ ນີ້ເຫັນບໍ່? ໃສ່ ອັນນີ້ ດຽວເດີ ຢາກໃຫ້ໃສ່ໜ້ອຍກວ່ານີ້ກໍໄດ້. ໜ້ອຍກວ່ານີ້ ແບບທຸບໆ ຄັບ ບໍ? ທຸບໆ ໃຫ້ມັນແຕກ ເວລາເຮົາຕົ້ມນ້ຳມັນຈັ່ງຊິອອກເລັວ. ອໍ ສົມມຸດເຮົາຕົ້ມນ້ຳສັກ 2 ລິດ ກໍໃຫ້ມັນເຫຼືອຈັກ 1 ລິດ ແລ້ວກໍກິນເຂົ້າໄປ ລິດສີດວງພາຍໃນນີ້ມັນຊິຫາຍພາຍໃນ 3 ມື້ 7 ມື້ເລີຍ. ໂດຍ ໂດຍ ໂດຍ. ຕາມທີ່ຮັກສາມາ. ມັນມີສັບພະຄຸນຈັກຢ່າງທີ່ຈຳໄດ້ໂຕນີ້? ໂຕນີ້ເນັ້ນໆ ກະເອົາສະເພາະແຄ່ຮັກສາລິດສີດວງພາຍໃນ ພວກລຳໄສ້ອັກເສບ ພວກກະເພາະເປັນແຜອັກເສບພາຍໃນນີ້ ມັນຊິຊ່ອຍຮັກສາແຜ ສະໝານແຜໃນລຳໄສ້ ນຳກະເພາະທັງໝົດເລີຍ. ຄັບ ຄັບ. ແລ້ວກະລິດສີດວງຈະມູກກະເຊົາ ເຂົາເອີ້ນວ່າໄຊນັດ. ອໍ ໂດຍ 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 ໂຕນີ້ ສ່ວນຫົວມັນນີ້ເອົາໄປປູກເນາະ. ຄັບ ໂຕນັ້ນກໍເອົາໄປໃຫ້ເພື່ອໃຫ້ປູກ ເພື່ອຂະຫຍາຍພັນ ຊິໄດ້ຮັກສາຄົນອື່ນຕໍ່ໆໄປ. ໂດຍ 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 ອໍ ບັດໂຕນີ້ຜ່ານໄປພີ່ນ້ອງ ບັດອັນໂຕນີ້ ໂຕໃຫຍ່ນີ້ ໂຕວ່າອີ່ສັງນີ້ ເພິ່ນຂຽນວ່ານີ້ ຫວ່ານສັກມົດລູກ. ຄັບ ໂຕນີ້ຫວ່ານສັກມົດລູກກັບພວກໄອ້ທີ່ມົດລູກຢ່ອນ ພວກທີ່ວ່າໄອ້ທີ່ພວກຄອດລູກ ພວກຕົກຂາວ ພວກຮອບເດືອນມາບໍ່ປົກກະຕິ ໝາຍຄວາມວ່າມົດລູກບໍ່ປົກກະຕິນີ້ລະ. ອໍ ແລ້ວກໍເອົາໄຂ່ມັນກໍໄດ້ ຫຼືຫົວມັນ ທຸກສ່ວນຂອງຫວ່ານນັ້ນ ຫວານພໍປະມານ ແລ້ວກໍຕົ້ມກິນ ພວກມົດລູກມັນກໍຊິເຊົາເລີຍ. ໂດຍ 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 ແບບວ່າວິທີກິນນີ້ຕົ້ມຄືກັນບໍ່ ຫຼືວ່າແນວໃດ? ວິທີກິນນີ້ ຂັ້ນແລກກໍຕ້ອງຮັກສາໂລກລິດສີດວງໃຫ້ເຊົາສາກ່ອນ ຈັ່ງໄປຮັກສາມົດລູກ ເພາະວ່າຢາສອງຊະນິດນີ້ບໍ່ສາມາດທີ່ລວມກັນໄດ້. ໂດຍ ໂດຍ. ແຍກກັນຮັກສາ. ອັນສົມມຸດວ່າມີຄົນເປັນເນາະ ເປັນ ຄັບ ຜູ້ຍິງເນາະ ວິທີກິນກໍຄືຕົ້ມກິນບໍ່ ຕົວນີ້ນີ້? ຄັບ ຕົ້ມຢ່າງດຽວຄັບ ຕົ້ມຢ່າງດຽວ. ຄັບ ວິທີໃຊ້ນີ້ຄືຕົ້ມຢ່າງດຽວ. ນ້ຳຈັກລິດ ປະມານນ້ຳຈັກລິດ? ຖ້າໃຊ້ຢາຫຼາຍກໍຕ້ອງໃຊ້ນ້ຳຫຼາຍເນາະ ໂດຍມາກກໍຊິໃຊ້ປະມານ 3 ລິດ ຕົ້ມແລ້ວໃຫ້ມັນເຫຼືອລິດເຄິ່ງເຖິງ 2 ລິດ ແລ້ວກໍເກັບໃສ່ຕູ້ເຢັນໄວ້. ໂດຍໆ ຖ້າມັນກິ່ນມັນບໍ່ແຊບບໍ່ຫອມ ກໍຄວນຊິເອົາໄອ້ໃບເຕີຍມາໃສ່ນຳ ເພື່ອໃຫ້ມັນຊ່ອຍກັນກິນ. ໂດຍໆ ມັນຊິອອກກິ່ນຄຶກຈັກໜ່ອຍ. ທຸບຫຼືຝານຕົວນີ້? ຝານຄັບ ແນະນຳໃຫ້ຝານ ລ້າງໃຫ້ສະອາດແລ້ວກໍຝານ. ອໍ ຄັບໆໆ ຝານເອົາຈັກສາມຝານ ເຈັດຝານ ທຳນອງນີ້ລະ ອໍ ທີ່ບໍ່ກຳນົດຕາຍໂຕ. ອໍ ມີປະມານນັ້ນເນາະ. ຄັບ ແຕ່ທີ່ສົ່ງໄປໃຫ້ທີ່ຫໍ່ນັ້ນນັ້ນ ສາມາດຄົນກໍເຊົາປ່ວຍ ແລ້ວກໍປູກໄດ້ອີກຕ່າງຫາກ. ຄັບ ຄັບຜົມ. ຢາທັງສາມໂຕນີ້ໃຫ້ເພື່ອເລີຍວ່າ ໃຫ້ຄົນຕ້ອງເຊົາ. ຄັບຜົມ ແຕ່ວ່າລາຍນີ້ຮູ້ສຶກວ່າຊິເປັນໄອ້ລິດສີດວງທີ່ໜັກທີ່ສຸດທີ່ເຄີຍພໍ້ມາ. ແມ່ນ ອັນນັ້ນ ເພາະວ່າເພິ່ນກະຕອນນີ້ກະເປັນລິດສີດວງ ເພາະວ່າຄືມື້ນີ້ເພິ່ນໄດ້ແບບວ່າໄດ້ປາກໄດ້ນະ ລິດສີດວງເພິ່ນຜ່ອນລົງຫັ້ນນະ ປາກໂຄ້ງຜ່ອນລົງ ເພິ່ນກະຍັງປາກໄດ້ ບັດວ່າເວລາມັນຂຶ້ນ ຊິປາກກໍບໍ່ໄດ້ ຊິກິນເຂົ້າກໍບໍ່ໄດ້ ຊິກືນນ້ຳກໍບໍ່ໄດ້ຫັ້ນນະ ໄດ້ຍິນທີ່ ຄັບ ຕາມເພິ່ນເລົ່ານັ້ນນະ. ຄັບ ແຕ່ວ່າຂອງສະແຫຼງສຳລັບລິດສີດວງກໍມີປາແດກ ມີປາແດກ ມີອຶ່ງ ມີປາໄຫຼ ແລ້ວກໍຂອງໝັກດອງທຸກຊະນິດຄວນຊິງົດ. ອໍ ມີປາແດກ ມີປາໄຫຼ ມັນຊິຕ້ານກັນ ມັນຊິຮັກສາເຊົາ ມັນຊິຮັກສາຍາກ. ແຕ່ວ່າຄວາມເຜັດນີ້ເຮັດໃດລາວກໍກິນບໍ່ໄດ້ຢູ່ແລ້ວເນາະ. ໂດຍໆ ສະແດງ ໂຕ ພວກລົດເຜັດໆນີ້ ໃຫ້ຄວນເວັ້ນໄວ້ສາກ່ອນ. ອໍ ໂດຍໆ ພວກຄະລຳເນາະ ຕອນນັ້ນນະ ເອີ້ນຄະລຳເນາະ. ຄັບ ຖືວ່າຄະລຳ ບ້ານເຮົາ ພວກປາແດກ ພວກເຄື່ອງດອງນີ້ກໍຄະລຳ ຄະລຳໄດ້. ຄັບ ຄະລຳເບິດ ແລ້ວບໍ່ໄດ້ກິນຫຍັງ. ອໍ ໂດຍໆ ແນວແສບປາກນີ້ບໍ່ໄດ້ກິນອີ່ຫຍັງແຫຼະ ປາແດກອີ່ຫຍັງກໍບໍ່ໄດ້ກິນເລີຍ. ເດ້ຄັບ ເດ້ ບໍ່ມີອີ່ຫຍັງກິນໄດ້ຫັ້ນນະ. ແລ້ວກໍຕາມ ຄັນແນວເຜັດແນວອັນນີ້ ແນວເຄັມຫຼາຍກໍກິນບໍ່ໄດ້. ໂຕແນວເຄັມບໍ່ກິນບໍ່ໄດ້ພີ່ນ້ອງ ເຄັມມັນຊິແສບປາກເພິ່ນ. ແນວເນົ່າແນວບູດກໍບໍ່ໄດ້ກິນນະ. ອໍ ໃກ້ກໍບໍ່ໄດ້ ຄັນເໝັນກໍບໍ່ໄຫວແລ້ວ. ຕອນນັ້ນ ຄັບ ບ່າວໂກ້ ພໍດີລຸງໄປເຫັນເພິ່ນ ໄອ້ລາວລັກສະນະລາວເປັນຄົນຂາດໄອ້ສານອາຫານ ກໍຄືລາວກິນເຂົ້າບໍ່ໄດ້ເຕັມທີ່ເນາະ. ແມ່ນໆ ກໍມີຢາອີກຊະນິດໜຶ່ງ ກໍຄືພວກກາວເຄືອແດງໄປບຳລຸງເລືອດ ກັບກາວເຄືອຂາວໄປບຳລຸງໄອ້ຮໍໂມນເພດຍິງ. ອໍ ແລະທີ່ເຮັດໃຫ້ລາວໜ້າຕາລາວດີຂຶ້ນ. ອໍ ໝາຍຄວາມວ່າຢາໂຕນີ້ນັ້ນເປັນຢາທີ່ຮັກສາໄດ້ຜົນ 100 ເປີເຊັນ. ໂດຍໆ ຕໍ່ໄປຊິແນະນຳໃຫ້ລາວໃຊ້ຢາອີກໂຕໜຶ່ງ ຕອນນີ້ຕາລາວຍັງບໍ່ທັນເຖິງກັບເຫຼືອງ. ກໍຖືວ່າຂ້ອນຂ້າງທີ່ວ່າກ່ຽວກັບໄຕນຳ. ອໍ ຕາມເບິ່ງດ້ວຍສາຍຕາເດ້. ອໍ ຕ້ອງຖາມລາວອີກວ່າລາວປວດສັນຫຼັງບໍ່ ປວດແອວບໍ່ນະ. ອໍ ຄັບ ອັນເຈັບຫຼັງບໍ່? ເຈັບຫຼັງ ແອວນີ້ກໍເຈັບ ເວລາບາງທີເຈັບຫຼັງເຈັບແອວຮອດຂານີ້ຊິຍ່າງບໍ່ໄດ້. ເພາະວ່າເຈັບແອວ ເວລາເຈັບແອວຂານີ້ກໍຊິເດີນບໍ່ໄດ້ ຫຼືວ່າຊິຍ່າງບໍ່ໄດ້ລາວວ່າ. ອໍ ນັ້ນຄືອາການຂອງໂລກໄຕ. ອໍ ພໍດີລຸງໄດ້ໄປເອົາຢາໂລກໄຕມາ ພໍດີເພິ່ນສົ່ງເຂົາໝົດແລ້ວມື້ນີ້. ອໍ ນີ້ເດີ ໃບຮັກສາໂລກໄຕ ຫາທາງບ້ານພຸ້ນມີ ມັນກໍຊິຫາງ່າຍ ບໍ່ຕ້ອງຊື້ເນາະ. ນີ້ເດີ ໃບມັນ ເປັນເຄືອຫຍັງເນາະ? ອັນນີ້ເຂົາເອີ້ນຂະໝິ້ນເຄືອ. ຂະໝິ້ນເຄືອ. ຂະໝິ້ນເຄືອ ໃບມັນຊິກ້ຽງໆ ຄືໃບໂພນຳບ້ານເຮົານຳວັດນະ. ອັນນີ້ຄືໜ້າໃບມັນ ແລ້ວອັນນີ້ຄືຫຼັງໃບມັນ ແລ້ວກໍໂຕທີ່ໃຊ້ປະໂຫຍດໄດ້ດີ ອັນນີ້ຄືຮາກມັນ. ອໍ ຮາກມັນຊິສີເຫຼືອງໆ ແຕ່ວ່າໃສ່ໜ້ອຍດຽວໜຶ່ງນີ້ ໄປໃສ່ຫຼາຍນີ້ມັນຂົມ ກິນບໍ່ໄດ້. ຕົວນີ້ພໍກິນເຂົ້າໄປ ພວກປວດແອວ ພວກຫຍັງມັນກໍຊິເຊົາ. ອໍ ແລ້ວກໍຍ່ຽວແລ້ວຊິເຫຼືອງເນາະ. ຄັບ. ຄັນຄົນປວດແອວມັນຊິຍ່ຽວເຫຼືອງ ພໍກິນຕົວນີ້ເຂົ້າໄປ ມັນຊິຫາຍພາຍໃນມື້ດຽວ ຄືຊິຍ່ຽວໃສປິ້ງເລີຍ. ອໍ ເພາະວ່າມັນຈະໄປຊ່ອຍຟອກໄຕ. ຄັບ. ເຮົາບໍ່ຕ້ອງໄປຟອກຢູ່ໂຮງພະຍາບານ ເອົາຕົວນີ້ຟອກຢູ່ກັບບ້ານ ມັນຊິສຳບາຍກວ່າ. ອໍ ດຽວມື້ຫຼັງຈັ່ງຊິສົ່ງ ແທ້ນີ້ຈັກມີບໍ່ເນາະ ແບບນັ້ນ. ຖ້າບໍ່ມີອີ່ຫຼີ ຖ້າບໍ່ມີອີ່ຫຼີ ລຸງຈັ່ງຊິສົ່ງໄປໃຫ້. ໂດຍ ໂດຍ ໂດຍ. ເພາະວ່າຮັກສາໂລກນີ້ກໍຕ້ອງໃຫ້ມັນຕໍ່ເນື່ອງກັນ ພໍຕໍ່ເນື່ອງກັນແລ້ວ ທຸກຢ່າງມັນກໍຊິດີຂຶ້ນ. ຄັບ. ລຸງກໍຊິໄດ້ຮັບຜົນດີຕົງທີ່ວ່າຮັກສາຄົນເຊົາ. ຄັບ. ຮັກສາບໍ່ເຊົາ ມັນກະມີຜົນເສຍ. ຄັບ ຄັບ. ຕອນນີ້ກໍຄື ກໍບໍ່ແພງເນາະ. ຕອນນີ້ກໍຄືລູກຍັງຖ່າຍຄລິບ ພໍ່ ຫຼືວ່າແນະນຳຊື່ ແລ້ວກໍບ້ານຢູ່ນະຄັບ. ຄັບ ຜົມມັນຢູ່ຈັງຫວັດລະນອງ. ຢູ່ຈັງຫວັດລະນອງ. ຢູ່ຈັງຫວັດລະນອງ ຢູ່ປະເທດໄທ. ຄັບ. ຢູ່ໄທ ຢູ່ຈັງຫວັດລະນອງ ອຳເພີລະອຸ່ນ. ຄັບຜົມ. ຢູ່ຕຳບົນບາງແກ້ວ ໝູ່ທີ 3. ຄັບຜົມ. ແຕ່ວ່າຕິດຕໍ່ທາງເບີນີ້ ພໍ່ບໍ່ສາມາດຊິໃຫ້ເບີໄດ້ ເພາະບໍ່ມີສັນຍານ ຕ້ອງຕິດຕໍ່ພໍ່ທາງເຟສ ຫຼືເປັນເພື່ອນກັນເທົ່ານັ້ນ ຈັ່ງຊິຕິດຕໍ່ໄດ້. ຄັບຜົມ. ກະອະນຸຍາດໃຫ້ບ່າວໂກນີ້ເອົາເຟສພໍ່ລົງໃນສາທາລະນະເລີຍ ຜູ້ໃດສົນໃຈກະສອບຖາມມາໄດ້. ຄັບ ຄັບ ຄັບ. ຄືບໍ່ແມ່ນເນັ້ນໃນການຂາຍຢາ ເນັ້ນແນະນຳຮັກສາ ຢາກໃຫ້ຄົນທັງຫຼາຍທົ່ວໆໄປ ທັງໄທທັງລາວນີ້ ໄປຫາຢາດ້ວຍຕົນເອງ. ຄັບຜົມ. ຈິງໆນະ ມັນມີຢູ່ທົ່ວໄປ ພຽງແຕ່ບໍ່ຮູ້ຊື່ໆ. ແມ່ນໆ ຄັບ. ຖ້າໂທມາຖາມແລ້ວ ລຸງກໍຊິເຮັດອັນນີ້ເດີ ໃບອັນຮັກສາໂລກໄຕ ຮັກສາໄອ້ໂລກຕີຊານ ຫຼືໄວຣັສລົງຕັບ ຕົວນີ້ມັນຮັກສາໄດ້. ຄັບຜົມ. ແຕ່ຄັນຮັກສາໂລກໄຕ ມັນຊິເຫັນພາຍໃນ 3 ມື້ 7 ມື້. ອໍ ຄັບ ຄັບ. ຖ້າລິດສີດວງນີ້ກໍຊິເຫັນຜົນພາຍໃນ 3 ມື້ 7 ມື້. ຄັບ. ທີ່ວ່າໄອ້ເຖົ້າແມ່ລາວດີຂຶ້ນ ບໍ່ແມ່ນລາວລັກຕົ້ມຢາກິນລະບໍ? ຍັງຕິ. ບໍ່ ຖ້າລາວກິນແລ້ວ ມັນຊິເຫັນຜົນພາຍໃນຄືນດຽວ. ຄັບ ຄັບ. ລາວຍັງບໍ່ທັນກິນນະຄັບ. ຖ້າລາວກິນແລ້ວ ມັນຊິເຫັນຜົນພາຍໃນຄືນດຽວ. ຄັບຜົມ. ດຽວມື້ນີ້ແຫຼະ ໂດຍສະເພາະທີ່ມັນເປັນ ດຽວມື້ນີ້ ໂດຍສະເພາະທີ່ມັນເປັນອອກມານີ້ ເອົາອັນນັ້ນ ເອົາຫວ່ານໄປແຕະຊື່ ມັນກໍຫົດເຂົ້າແລ້ວ ເຂົາເອີ້ນຫວ່ານຫົດ. ອໍ ແຕ່ວ່າ ແຕ່ຈິງໆ ຄືລິດສີດວງ. ອໍ ຕົວນີ້ເນາະ. ຖ້າໄປອັນ ເອົາໄປອຸດ ເອົາໄປເໜັບດາກເນາະ. ຄັບ. ລິດສີດວງທີ່ມັນເປັນແຜເປື່ອຍ ຫຼືວ່າເປັນເດືອຍອອກມານັ້ນ ມັນຊິຫົດເຂົ້າພາຍໃນຄືນດຽວ. ຄັບຜົມ. ຄັບ. ນັ່ງຢູ່ຕິ. ອໍ. ນອກເສຍຈາກວ່າຈະໄປກິນຂອງຜິດຂອງສະແຫຼງ. ມັນບັກກຸສະຫະຈ້ະ. ອໍ ຄັບ ຄັບຜົມ ຄັບ. ເນັ້ນໃຫ້ບ່າວໂກ້ອະນຸຍາດໃຫ້ອັນ ໃຫ້ເຟສພໍ່ໄປຫຼາຍ ໄປໃຫ້ຄົນເບິ່ງຫຼາຍໆໂລດເດີ. ຄັບຜົມ ຄັບ. ໃຫ້ເຂົາເຈົ້າເບິ່ງ ເພາະວ່າຕອນນີ້ເຄື່ອງໂທລະສັບສອງເຄື່ອງນີ້ ຂໍເປັນໝູ່ມາຈົນເຕັມ. ຄັບຜົມ. ຈົນໄດ້ປ່ຽນເຄື່ອງໃໝ່ ມັນເຕັມ ມັນຮັບບໍ່ໄດ້. ເພື່ອນໃນອັນນັ້ນເຕັມເນາະ. ຄັບ ເພື່ອນໆເຕັມ ກັບຂໍ້ມູນມັນຫຼາຍໂພດ. ຄັບຜົມ ຄັບ. ດຽວຊິລົງເບິ່ງເດີຄັບ ແລ້ວກະຊິຫາໝ່ອງທີ່ວ່າຜູ້ໃດທີ່ວ່າເປັນໂລກອັນໃດ ຫຼືວ່າເປັນໂລກຫຍັງ ແລ້ວກະຊິປຶກສາພໍ່ເດີຄັບ. ຄັບ ຄັບ ຢາກໃຫ້ດີຄັບ. ໄດ້ຍິນວ່າບ່າວໂກເປັນອີ່ຫຍັງເກາະ? ເປັນລິດສີດວງຄືກັນນະຄັບ. ຄັນເປັນລິດສີດວງນີ້ ຂໍລາວຈັກໜ້ອຍ ແລ້ວກະທົດລອງເບິ່ງເລີຍ ມັນຊິເຫັນຜົນພາຍໃນມື້ດຽວ. ຄັບຜົມ ຄັບ. ເອົາອັນນີ້ກ່ອນກໍໄດ້ ຈັກໄຂ່ດຽວກໍພໍ ບໍ່ຕ້ອງເອົາຫຼາຍ. ອໍ ຄັບ ຄັບ. ແຄ່ເອົາໄຂ່ໜຶ່ງເຖິງສອງໄຂ່ນີ້ ຂໍລາວໄປ ດຽວພໍ່ຊິສົ່ງໄປໃຫ້ອີກ. ຄັບ ຄັບ. ແລ້ວກໍໃຫ້ບ່າວໂກນີ້ ໃຫ້ຖືໂອກາດໃຫ້ບ່າວໂກໃຫ້ທີ່ຢູ່ພໍ່ມາເລີຍເດີ. ໂດຍ ໂດຍ ໄດ້ຄັບ. ດຽວພໍ່ຊິສົ່ງໄປໃຫ້. ຄັບຜົມ ຄັບ. ກັບອີກຕອນຢ່າງໜຶ່ງນີ້ ມັນຄ່ອນຂ້າງຊິໝົດແລ້ວ. ອໍ ຢາກເນັ້ນໃຫ້ຢູທູບເບີໄປກ່ອນໝູ່ ເພາະວ່າມັນບໍ່ພໍເດ້ ມື້ນີ້ກໍສົ່ງສີ່ຈັງຫວັດນະ. ໂອ້ ເພິ່ງມານີ້ ບໍ່ທັນໄດ້ຮັບຮອດເຄື່ອງ. ຄັບຜົມ ຄັບ ແຕ່ວ່າຜູ້ນີ້ສົ່ງແຕ່ໃນໄທ. ອໍ ໃນໄທ ໃນໄທພີ່ນ້ອງ ນີ້ເປັນ ແລ້ວກໍຕໍ່ຄິວອີກມື້ ອີກສອງມື້ຈັ່ງຊິໄດ້ສົ່ງອີກຫຼາຍບາດນີ້. ອໍ ເພາະວ່າເປັນເບິດສອງມື້. ໂອເຄຄັບ ໂອເຄຄັບ ຄັບ ອັນ ແຄ່ນີ້ກ່ອນນະຄັບ. ຄັບ ຂອບຄຸນຫຼາຍຄັບ ເບົາໂກ. ຂອບຄຸນຄັບ. ຄັບ ສະບາຍດີຄັບ. ຄັບຜົມ ຄັບຜົມ ຄັບ. ພີ່ນ້ອງເອີຍເນາະ ກະໄດ້ຄຸຍກັບພໍ່ເພິ່ນ ເພາະວ່າເພິ່ນກະຢູ່ປະເທດໄທນີ້ແຫຼະພີ່ນ້ອງເນາະ ເພິ່ນກະໄດ້ມີຫວານມີຢາມາ ອັນ ດຽວລອງຕົ້ມກິນເບິ່ງນຳພີ່ນ້ອງເນາະ ແລະ ເພາະເພິ່ນກະໄດ້ບອກວິທີໃຫ້ ອັນ ພວກເຮົາກິນເນາະພີ່ນ້ອງ ນີ້ ນີ້ ເພາະເພິ່ນຝາກມານີ້ກໍຝາກມາຮອດກໍຕັ້ງແຕ່ວັນທີ 13 14 ພຸ້ນແຫຼະພີ່ນ້ອງເອີຍ ເພິ່ນກໍໄດ້ຂຽນ ອັນ ຊື່ຢາມາໃຫ້ເລີຍພີ່ນ້ອງ ວິທີກິນ ແຕ່ວ່າວິທີກິນຫັ້ນກໍຄືໃນ ຊົມໃນຄລິບນັ້ນແຫຼະເນາະພີ່ນ້ອງເນາະ ທີ່ເບົາໂກໄດ້ໂທຫາເພິ່ນພີ່ນ້ອງ ເປັນນີ້ຫວານ ເນັ້ນຕົ້ມ ກໍຄືເຮົາກະຕັດມາໜ້ອຍໜຶ່ງນະພີ່ນ້ອງນະ ຕັດມາໜ້ອຍໜຶ່ງ ແລ້ວກະມາທຸບໆໆ ແລ້ວກະໄປໃສ່ນ້ຳ ນ້ຳລິດໜຶ່ງ ຫຼືວ່າ 2 ລິດ ໃຫ້ເຫຼືອລິດໜຶ່ງນຳພີ່ນ້ອງເນາະ ແລ້ວກໍເຫຼືອນັ້ນກໍກິນນະພີ່ນ້ອງ. ແຕ່ຫວານຕົວນີ້ພີ່ນ້ອງ ເປັນຫວານລິດສີດວງ ທີ່ເພິ່ນວ່ານັ້ນນະພີ່ນ້ອງເນາະ ນີ້ ທີ່ເພິ່ນວ່າເນັ້ນໃສ່ ທຸບໆ ໄປເນັ້ນໃສ່ຮູທະວານເຮົາເນາະພີ່ນ້ອງເນາະ ກໍຄືເອີ້ນພື້ນບ້ານເຮົາກໍຄືຮູກົດນັ້ນແຫຼະພີ່ນ້ອງເອີຍ ເນັ້ນໆ ທຸບນີ້ ເອົາໄຂ່ມັນນີ້ ນີ້ເປັນໄຂ່ໃຫ້ມັນ ແບບນີ້ເລີຍ ເປັນໄຂ່ແບບນີ້ ເປັນເນັ້ນ ຫຼືວ່າປາກໂພງ ເພາະວ່າລິດສີດວງນີ້ມັນຂຶ້ນຢູ່ພາຍໃນ ແລ້ວກະຢູ່ປາກໂພງແດ່ພີ່ນ້ອງນະ ແລ້ວກະໄປທຸບໆ ແລ້ວກະຫຍ້ຳກະໄດ້ ຊິກືນລົງກະໄດ້ ຊິຄາຍຖິ້ມກະໄດ້ນຳພີ່ນ້ອງເນາະ. ບັດສ່ວນໂຕນີ້ພີ່ນ້ອງນະ ອັນນີ້ສຳລັບຜູ້ຍິງນະພີ່ນ້ອງ ໄອ້ໂຕນີ້ນີ້ ທີ່ໄດ້ຍິນທີ່ພໍ່ເພິ່ນວ່າມື້ກີ້ນີ້ພີ່ນ້ອງ ພວກຕົກຂາພວກຫຍັງກະແລ້ວແຕ່ນຳພີ່ນ້ອງ ແມ່ນວ່າສາມາດໄປຝານ ແລ້ວກະໄປຕົ້ມ ໄປຕົ້ມກິນນັ້ນພີ່ນ້ອງເນາະ ນີ້ກະປະມານນັ້ນພີ່ນ້ອງນະ ກະຊິໃຫ້ທາງແມ່ເພິ່ນ ອັນ ລອງກິນພີ່ນ້ອງເນາະ. ມື້ນີ້ກະວັນສຸກທີ 22 ເດືອນ 5 ນະພີ່ນ້ອງ ກະຊິໃຫ້ເພິ່ນລອງກິນ ກະຊິເປັນຈັ່ງໃດກະຊິໄດ້ ອັນ ໃຫ້ພໍ່ແມ່ພີ່ນ້ອງເພິ່ນ ກະຊິຖ່າຍໄປເລື້ອຍໆນຳພີ່ນ້ອງເນາະ ຫຼືວ່າ EP 2 ຈຶ່ງຊິຝານ ແລ້ວກະຊິຕົ້ມໃຫ້ລາວກິນນຳພີ່ນ້ອງເນາະ ກະປະມານນັ້ນພີ່ນ້ອງເນາະ. ນີ້ກະລອງກິນເບິ່ງວ່າຊິຫາຍດີບໍ່ ເພາະວ່າເພິ່ນກະ ຕາມທີ່ເຮົາໄດ້ຍິນມາ ເພິ່ນກະໄດ້ເຈັບຫຼາຍເນາະພີ່ນ້ອງເນາະ ເພິ່ນແບບຄືເພິ່ນເວົ້າແຫຼະພີ່ນ້ອງນະ ເພິ່ນໄປໃສມາໃສກະເຂົາເອີ້ນເພິ່ນຫັ້ນ ເປັນຫຍັງຄືບໍ່ຂານພີ່ນ້ອງ ບໍ່ແມ່ນຫຍັງ ອັນປາກໂພງເນາະພີ່ນ້ອງ ປາກໂພງ ເພາະວ່າລິດສີດວງກໍເອີ້ນພີ່ນ້ອງ ອັນຊິປາກຊິເວົ້ານີ້ຄືກໍບໍ່ໄດ້ເນາະພີ່ນ້ອງ ມັນເຈັບມັນແສບ ແລ້ວກະຊິກືນນ້ຳລາຍກໍບໍ່ໄດ້ ກະລືມອີກຢ່າງໜຶ່ງນະພີ່ນ້ອງເນາະ ຄືເພິ່ນເວົ້າມື້ກີ້ ກະຂອງງົດ ກະຄືພວກປາແດກ ເຄື່ອງດອງ ພວກໝາກເຜັດໝາກພາຍນີ້ກະອົດໄດ້ກໍອົດເນາະພີ່ນ້ອງເນາະ ກໍຄືໃຫ້ອົດນັ້ນແຫຼະພີ່ນ້ອງ. ອັນນີ້ເປັນຂອງຜູ້ຍິງນີ້ພີ່ນ້ອງ ນີ້ເປັນລິດສີດວງນີ້ ກໍປະມານນັ້ນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ທ້າຍນີ້ກະຈຶ່ງວ່າກັນ EP ໜ້າເດີພີ່ນ້ອງເດີ. ກະພີ່ນ້ອງສຸກໄປຢູ່ຫັ້ນກໍໄດ້ ນັ່ງເບິ່ງໜຶ່ງ ຈະນັ່ງ ງະຂາ ງະຂາເຂົ້າ ເອົາ ກະບັດນີ້ກະນົກ ເອົາ ທ້າຍນີ້ກະເບົາໂກກະບໍ່ມີຫຍັງເດີພີ່ນ້ອງເດີ. ມື້ນີ້ກະມາຖ່າຍທັງ ຄອບຄົວນ້ອງສຸກເພິ່ນເນາະ ພີ່ນ້ອງເນາະ. ເພາະວ່າເພິ່ນ ແມ່ເພິ່ນເຈັບມາຫຼາຍປີແລ້ວ ພີ່ນ້ອງເນາະ ເປັນລິດສີດວງຢູ່ໃນປາກ ແລະກໍພາຍໃນເນາະ ພີ່ນ້ອງເນາະ. ເອົາ ທ່ານນີ້ກໍ ບ່າວໂກກໍຊິອວຍພອນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ພີ່ນ້ອງເນາະ ຜູ້ເພິ່ນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບ. ຈັ່ງໃດກໍຊິໃຫ້ທາງແມ່ນ້ອງສຸກ ແລະກໍນ້ອງສຸກເວົ້າຕາມບ່າວໂກເດີ. ເອົາ ຈັ່ງໃດກໍອວຍພອນ ຂໍອວຍພອນ ໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ທຸກທ່ານ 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 ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ເຮັງໆ ປັງ ໆ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ສາທຸ ສາທຸ. ເອົາ ພີ່ນ້ອງເນາະ ກະທ້າຍນີ້ກະບ່າວໂກ ກະ ແລະກະຄອບຄົວນ້ອງສຸກເນາະ ພີ່ນ້ອງເນາະ ກະຊິຂໍຕົວລາໄປກ່ອນເດີພີ່ນ້ອງເດີ ແລ້ວໄປຊິເຈີກັນ EP ໜ້າເນາະ ພີ່ນ້ອງເນາະ ຫຼືວ່າ EP ທີ 2 ທີ່ວ່າຊິຕົ້ມໃຫ້ທາງແມ່ເພິ່ນກິນເນາະ ພີ່ນ້ອງເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ ບາຍບາຍ.